ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດເມນູປົ່ນປາດຸກນາ ຫຼືວ່າຕົ້ມປາແດກເນາະ. ຜູ້ໃດທີ່ວ່າມັກກິນເມນູນີ້ແດ່ ປະລອງໄປເຮັດກິນນຳກັນເນາະທຸກຄົນເນາະ. ສຳລັບສ່ວນປະກອບ ແລ້ວກະວິທີການເຮັດ ດຽວໄປເບິ່ງພ້ອມໆກັນເລີຍເດີ. ສ່ວນປະກອບ ແລ້ວກະວັດຖຸດິບຂອງເຮົາມື້ນີ້ແມ່ນເຮົາຈະມີປະມານນີ້. ເຮົາຈະເລືອກເປັນປາດຸກນາເນາະທຸກຄົນເນາະ. ປາດຸກນີ້ແມ່ນປາດຸກທີ່ວ່າ ປາດຸກນາເນາະ ປາດຸກທຳມະຊາດເດີທຸກຄົນເດີ. ເຮົາຈະເອົາມາຄົວໄວ້ ມື້ນີ້ເຮົາຈະເລືອກຢູ່ປະມານສີ່ໂຕເນາະ. ຄົວໄວ້ຄັກແນ່ປະມານນີ້ຫັ້ນນະ. ແລ້ວກະຈະມີບັກເຜັດ ຫົວຜັກບົ່ວ ຜັກທຽມ ແລ້ວກະຕາມດ້ວຍຜັກຫອມຊອຍເນາະ ແລ້ວກະມີຜັກຊີໄຄ ໃບຂີ້ຫູດເນາະ ສຳລັບເຄື່ອງຫອມຫັ້ນນະ. ແລະສຳລັບເຄື່ອງປຸງຂອງເຮົາເນາະ ກະຈະມີແປ້ງນົວ ແປ້ງນົວນີ້ກະໃສ່ຢູ່ປະມານໜຶ່ງບ່ວງເນາະ ໜຶ່ງບ່ວງທີ່ວ່າເຮົາຕັກກິນຫັ້ນລະເນາະ. ແລ້ວກະປາແດກເນາະ ມື້ນີ້ແມ່ນຂ້ອຍຈະໃສ່ປາແດກຕ່ອນແດ່ເນາະ ເພາະວ່າເຮົາຈະໃຈ້ ຫຼືວ່າຕົ້ມປາແດກລົງໄປນະ. ສຳລັບເຄື່ອງປຸງ ແລ້ວກະສ່ວນປະກອບຂອງເຮົາກະຈະມີປະມານນີ້ເນາະ. ຂັ້ນຕອນຕໍ່ໄປ ບາດນີ້ເຮົາກະຈະມາລ້າງໝໍ້ດ້ວຍນ້ຳສະອາດເນາະ. ບາດນີ້ເຮົາຈະມາເລີ່ມຂັ້ນຕອນການຕົ້ມປາແດກເລີຍເດີ. ເຮົາຈະເອົາຜັກຊີໄຄ ໃບຂີ້ຫູດນະ ລົງໄປໃນໝໍ້ເລີຍ. ແລ້ວບາດນີ້ເຮົາກະຈະຖ້າໄປຈັກໄລຍະໜຶ່ງເນາະ ຈົນກວ່າວ່າໝໍ້ມັນຈະຟົດດີຫັ້ນນະ. ເມນູຕົ້ມປົ່ນປາ ຫຼືວ່າເມນູຕົ້ມປາແດກນີ້ກະເປັນເມນູໜຶ່ງເນາະ ທີ່ວ່າເປັນອາຫານພື້ນບ້ານທີ່ວ່າສ່ວນຫຼາຍເຂົາເຈົ້າຈະມັກກິນຫັ້ນນະ. ຜູ້ໃດທີ່ວ່າບໍ່ເຄີຍກິນເນາະ ກະລອງມາເຮັດກິນເບິ່ງເດີທຸກຄົນເດີ. ບອກໄດ້ເລີຍວ່າຖ້າກິນແລ້ວຈະຕິດອົກຕິດໃຈຢ່າງແນ່ນອນ. ເພາະວ່າເປັນເມນູທີ່ວ່າຈະຊ່ວຍໃຫ້ເຮົາຈະເລີນອາຫານດີເນາະ ເພາະວ່າເປັນເມນູທີ່ວ່າເຮົາກິນກັບຜັກຫຼາຍໆຊະນິດເນາະ ບໍ່ວ່າຈະເປັນຜັກລວກ ຫຼືວ່າເປັນຜັກສົດໆເນາະ ຍອດຜັກ ເຊັ່ນວ່າຜັກກະໂດນ ກະເດົາ ຫຼືວ່າເປັນຜັກຍອດກອກບໍ ເປັນຜັກອີ່ຫຍັງບໍ ທີ່ວ່າມັນມີລົດຝາດ ຫຼືວ່າລົດຂົມໆແດ່ຫັ້ນນະທຸກຄົນ ກະຈະເປັນແບບວ່າພິເສດເນາະ ກິນໄດ້ແບບຫຼາຍໆຢ່າງກັບຜັກເລີຍ. ຜູ້ໃດທີ່ວ່າມັກກິນຜັກນີ້ກະແມ່ນຕ້ອງລອງເມນູນີ້ເດີທຸກຄົນເດີ. ແລະຂັ້ນຕອນຕໍ່ໄປເນາະ ບາດນີ້ເຮົາກະຈະມາໃຈ້ປາແດກໃສ່ເລີຍເນາະທຸກຄົນເນາະ ເພາະວ່າໝໍ້ມັນຟົດແລ້ວຫັ້ນນະ ແລ້ວເຮົາເອົາປາແດກທີ່ວ່າເຮົາກຽມໄວ້ເປັນຕອນຫັ້ນເນາະ ມາລົງໄປໃນໝໍ້ທີ່ວ່າຟົດໆເນາະທຸກຄົນເນາະ ເພື່ອວ່າໃຫ້ມັນຫອມ ກິ່ນຂອງປາແດກ. ເພາະຕັ້ງແຕ່ເຮົາເອົາປາແດກລົງໄປແລ້ວທຸກຄົນ ກິ່ນຂອງມັນກະຈະຫອມທົ່ວບ້ານ ແລ້ວກະຟຸ້ງບ້ານເລີຍແຫຼະທຸກຄົນ. ຫຼັງຈາກທີ່ວ່າເຮົາໃຈ້ລົງໄປແລ້ວເນາະ ບາດນີ້ເຮົາກະຈະເອົາປາທີ່ວ່າເຮົາກຽມໄວ້ນະ ລົງໄປໃສ່ໃນໝໍ້ເລີຍເນາະ. ແລ້ວເຮົາກະຈະຄ້າງແບບນີ້ເນາະ ຈົນກວ່າໝໍ້ຈະຟົດ ແລ້ວກະປາຂອງເຮົາກະຈະເປື່ອຍສຸກດີເນາະ. ສຳລັບປາດຸກນີ້ແມ່ນເຮົາຈະໃຊ້ເວລາດົນແດ່ເນາະ ເພື່ອວ່າຈະໃຫ້ມັນເປື່ອຍໆຫັ້ນນະ. ແລ້ວບາດນີ້ເຮົາກະຈະມາປີ້ງບັກພິກ ແລ້ວກະຫົວຜັກບົ່ວ ຜັກທຽມໃສ່ເນາະທຸກຄົນເນາະ. ສຳລັບມື້ນີ້ເນາະ ແມ່ນເຮົາຈະປີ້ງໃຫ້ມັນສຸກໆແດ່ເນາະ ເພື່ອວ່າໃຫ້ມັນຫອມໆຫັ້ນນະ ເພື່ອວ່າເວລາທີ່ວ່າເຮົາຕຳປົ່ນຫັ້ນເນາະ ມັນກະຈະເຮັດໃຫ້ປົ່ນຂອງເຮົາຫັ້ນມີກິ່ນຫອມ ແລ້ວກະເພີ່ມລົດຊາດຄວາມແຊບໄປຕື່ມອີກເນາະທຸກຄົນເນາະ. ຕໍ່ໄປເນາະ ຫຼັງຈາກທີ່ເຮົາປີ້ງສຸກແລ້ວເນາະ ບາດນີ້ເຮົາກະຈະມາຂັ້ນຕອນການຕຳກັນເລີຍເນາະ. ຫຼັງຈາກທີ່ວ່າເຮົາຕຳຜັກບົ່ວ ຜັກທຽມ ແລ້ວກະບັກພິກໃຫ້ມັນແດກດີລະອຽດດີແລ້ວເນາະ ບາດນີ້ເຮົາກະຈະເອົາແປ້ງນົວລົງໄປໃສ່ໃນຄົກເລີຍເດີ. ແລະຕົ້ມປາ ຫຼືວ່າຕົ້ມປົ່ນຂອງເຮົາກະແມ່ນສຸກດີລຽບຮ້ອຍແລ້ວເນາະ. ບາດນີ້ເຮົາກະຈະທາເອົາຕອນປາເນາະ ທີ່ວ່າເຮົາຕົ້ມສຸກໄວ້ແລ້ວຫັ້ນນະ ມາກຽມລົງໄປເນາະ. ເຮົາຈະກຽມເອົາມາເຮັດຕຳປົ່ນເລີຍເດີທຸກຄົນເດີ. ເຮົາຈະເອົາລົງໄປໃນຄົກເນາະ ແລ້ວກະຫຍວກໆແດ່ຈັກໜ່ອຍ ເພື່ອວ່າໃຫ້ມັນເຂົ້າກັນກັບເຄື່ອງຫອມ ຫຼືວ່າບັກພິກອີ່ຫຍັງທີ່ວ່າເຮົາຕຳເນາະ. ແລ້ວກະເອົານ້ຳປາແດກຫັ້ນນະ ທີ່ວ່າເຮົາຕົ້ມຫັ້ນແຫຼະ ລົງໄປໃສ່ເນາະ ແລ້ວກະຄົນໆໆໆໃສ່ກັນເນາະ ແລ້ວກະຈະຊີມເບິ່ງເນາະວ່າມັນພໍດີແລ້ວບໍ່. ຖ້າວ່າມັນບໍ່ນົວເນາະ ເຮົາກະຈະເຕີມເກືອລົງໄປອີກເນາະ ຫຼືວ່າແປ້ງນົວລົງໄປອີກເນາະ. ສ່ຳນີ້ກະຖືວ່າສຳເລັດແລ້ວເນາະ ເມນູຕົ້ມປົ່ນປາຂອງເຮົາເນາະ ຫຼືວ່າຕົ້ມປົ່ນປາແດກຫັ້ນນະ. ດຽວເຈີກັນໃໝ່ໃນເມນູໜ້າເດີທຸກຄົນເດີ. ສຳລັບມື້ນີ້ ບາຍບາຍ.